ຢາກມາເວົ້າກ່ຽວກັບເລື່ອງຜູ້ຊາຍເນາະ ຍິງປືນບໍ່ແຕກ. ແລ້ວບອກວ່າ ໂອ້ຍ ປືນຍິງມາຕັ້ງແຕ່ດົນແຕ່ນານ ເປັນຫຍັງວ່າຍິງແລ້ວມັນຄືບໍ່ແຕກນະ. ບາງຄົນກໍເຂົ້າຂີ້ໝ້ຽງສັບແປະ ແປະ ແປະຢູ່ ບາງຄົນກໍເອົາມືເຂົ້າກໍບໍ່ໄດ້ເນາະ. ກໍມື້ນີ້ເຮົາຜູ້ຊາຍເຮົາກໍມີບັນຫາກ່ຽວກັບ ໜຶ່ງເອີຍເນາະ ລະບົບຂັບຖ່າຍບໍ່ຄ່ອຍດີ, ສອງ ມີທາດນ້ຳຕານຂຶ້ນສູງ, ສາມ ກໍມີບັນຫາກ່ຽວກັບເລື່ອງຄວາມດັນ, ສີ່ ກໍເລື່ອງຄວາມຄຽດນະ, ຫ້າ ກໍຄືບໍ່ອອກກຳລັງກາຍ. ຂໍ້ສຳຄັນທີ່ສຸດເຮົາຕ້ອງອອກກຳລັງກາຍນຳເນາະ ພີ່ນ້ອງເນາະ. ຫຼາຍຄົນບອກວ່າ ເອ ການທີ່ເຮົາມີເລື່ອງປືນເນາະ ການທີ່ເຮົາມີເລື່ອງປືນເລື່ອງຫຍັງກໍແລ້ວແຕ່ເນາະ ໃນຜູ້ຊາຍຂອງເຮົາກໍຕ້ອງອອກກຳລັງກາຍນຳເນາະ. ຖ້າເຮົາບໍ່ອອກກຳລັງກາຍ ເຮົາກໍມີສິດທີ່ຈະຫົວໃຈລົ້ມເຫຼວ ແລະ ກໍເສຍຊີວິດໄດ້. ຂໍ້ສຳຄັນທີ່ສຸດຕ້ອງອອກກຳລັງກາຍເນາະ ຜູ້ຊາຍເຮົາ. ແລະ ການທີ່ອອກກຳລັງກາຍແລ້ວເນາະ ເຮົາກໍຕ້ອງມີການກິນເສີມອາຫານນຳເນາະ ເພາະວ່າຊຸມື້ນີ້ການຢູ່ການກິນເຮົາຄືມີແຕ່ສານເຄມີທັງນັ້ນເນາະ. ຄືກັບເຮົາກິນແປ້ງນົວຊີ້ ເຮົາກິນຫຼາຍກໍບໍ່ຄ່ອຍດີເນາະ ມັນຈະສະໝອງຟໍ ຕາຟ້າຟາງ ສະມັດຕະພາບທາງເພດເສື່ອມຄືກັນເດ້ເນາະ. ຫຼາຍຄົນກໍຈະໄດ້ເຫັນກັນຢູ່ເນາະ. ກະມື້ນີ້ເຮົາມີສິນຄ້າ Happy Man ເນາະ ຕົວນີ້ສາມາດກິນລົງໄປນະ ໄປປັບລະບົບເລື່ອງເລືອດນະ. ທ່ານໃດທີ່ເລືອດຂຸ້ນເລືອດໜຽວ ປືນສັບຍິງບໍ່ແຕກເນາະ ກະສາມາດອິນບັອກເຂົ້າມາໄດ້ນະ. ບາງຄົນກໍບອກວ່າ ໂອ້ຍ ຊື້ໄປກິນແລ້ວປືນກໍສັບແຕກດີໆ ໂປ່ງປາງ ໂປ່ງປາງເນາະ. ນີ້ແຫຼະ ຖ້າມັນແຕກແລ້ວມັນມີຄວາມສຸກເນາະ. ຜູ້ໃດໂທມາກໍ ໂອ້ຍ ຄັກຫຼາຍ ປືນກໍດຽວນີ້ຍິງນົກກໍຕາຍ ເພິ່ນວ່າ. ບາງໂຕກໍຕົກລົງປິ່ນປັດໆໆລົງມາ. ໂອ້ຍ ອັນນີ້ມັນເປັນສິ່ງທີ່ມີຄວາມສຸກເນາະ ຜູ້ຊາຍເຮົາ ຖ້າມີບັນຫາກ່ຽວກັບເລື່ອງປືນເນາະ ປືນເຮົາມັນແນໃສ່ນົກໂຕໃດ ມັນກໍປົງ ຕົກເອົາ ຕົກເອົາ ນີ້ກໍ ຫ້ວຍ ປືນເຮົາມັນຍິງແມ່ນເນາະ. ຖ້າມັນຍິງແປະ ແປະ ແປະຢູ່ ຍັງໂດນມາຍັດເຂົ້າອັນກະສອບອັນປືນຢູ່ເນາະ ຍັດເຂົ້າກຸ່ມ ຍັດເອົາ ຍັດເອົາ ແລ້ວມັນເຕັມ ສັກກະບໍ່ລົງເນາະ. ກະລອງອິນບັອກເຂົ້າມາຫາຂ້າພະເຈົ້າເອງກໍໄດ້ເນາະ ຈະມີບັນຫາກ່ຽວກັບພວກປືນສັບບໍ່ແຕກເນາະ. ບາງຄົນນີ້ສັບແລ້ວມັນແຕກໄວ ລັ່ນເອງກໍມີ ປັ້ງເນາະ. ກະອິນບັອກເຂົ້າມາຖາມກັບຂ້າພະເຈົ້າເອງເນາະ. ກະມື້ນີ້ມີ Happy Man ນະ ມີຫຼາຍທ່ານທີ່ເອົາໄປກິນ ເອົາໄປນັ້ນຢູ່ ເອົາໄປກິນໄປນັ້ນຢູ່ເນາະ ສາມາດເປັນທີ່ເຮັດໃຫ້ເລືອດຂຸ້ນເລືອດໜຽວເນາະ. ເພິ່ນວ່າ ໂອ້ ເອົາໄປເຊັກສຸຂະພາບແລ້ວເລືອດຂຸ້ນເລືອດໜຽວນີ້ ເພິ່ນວ່າປົກກະຕິເນາະ ກະເລືອດກະງາມອີກເນາະ. ຂໍ້ສຳຄັນທີ່ສຸດເນາະ ທີ່ເຮົາກິນ Happy Man ເນາະ ຫຼືວ່າເປັນເສີມອາຫານນີ້ ກະມັນຈະໄປຟື້ນຟູໃນຮ່າງກາຍຂອງຄົນເຮົາເນາະ. ຫຼາຍຄົນບອກວ່າ ໂອ້ຍ ບໍ່ຈຳເປັນທີ່ຕ້ອງກິນດອກເນາະ ເວລາມັນເປັນມາແລ້ວມັນເອົາຄືນຍາກ. ມື້ນີ້ເຮົາຕ້ອງກັນກ່ອນເນາະ ກັນກ່ອນ ເພາະວ່າມື້ນີ້ຄືກັບເຮົາໃສ່ໝວກກັນນັອກຫັ້ນແຫຼະເນາະ. ເປັນຫຍັງເຮົາຂີ່ລົດໄປ ເຮົາຄືເຮົາໃສ່ໝວກກັນນັອກ ຖ້າເຮົາບໍ່ໃສ່ໝວກກັນນັອກ ເວລາເຮົາເກີດອຸບັດຕິເຫດຫົວນອກພື້ນ ບາງທີມັນກໍເສຍຊີວິດເນາະ. ຖ້າເຮົາໃສ່ໝວກກັນນັອກ ມັນລົ້ມໄປ ມັນກໍຍັງມີໝວກກັນນັອກກັນຢູ່ ອັນນີ້ກໍເປັນສິ່ງທີ່ດີເນາະ. ກະອາຫານເສີມ Happy Man ກໍຄືກັນເນາະ ເຮົາກໍໄປກິນກັນໄວ້ກ່ອນເນາະ ແລ້ວຢ່າລໍໃຫ້ມັນນອກພື້ນແລ້ວມັນຕາຍ ແລ້ວມັນຈະເອົາຄືນຍາກເນາະ. ກະສຸດທ້າຍນີ້ ທ່ານໃດທີ່ມີບັນຫາປືນສັບບໍ່ແຕກ ມັນແຕກ ຍັດມືເຂົ້າຍາກເນາະ ກະສາມາດອິນບັອກມາຫາຂ້າພະເຈົ້າເອງໄດ້ເລີຍເນາະ ປຶກສາໄດ້ເລື່ອງປືນບໍ່ແຕກ ສັບປັ້ງເນາະ. ຖ້າຢາກຍິງປົງປົງປົງ ກະໃຫ້ອິນບັອກເຂົ້າມາເລີຍ. ສະບາຍດີ.